ໃນມື້ນີ້ເນາະ ກໍມີຄົນມາເໝົາເຮັດເຜົາໃສ່ບລັອກແບບຄົບເຊັດເນາະ ເລີ່ມຕັ້ງແຕ່ V1 ຈົນຮອດ V4 ເທຍ 10 ເລີຍເນາະ. ຂ້ອຍຊິເລີ່ມຈາກເຜົາໃສ່ບລັອກ V1 ກ່ອນເລີຍເນາະ. ຊຶ່ງວິທີການເຮັດເຜົາໃສ່ບລັອກ V1 ເຮົາຈະຕ້ອງຫາໄອເທັມທີ່ມີຊື່ວ່າ Fist of Darkness ຈາກການຕີເຈົ້າທະເລເນາະ ຫຼືວ່າໄດ້ຈາກການເກັບກ່ອງສົມບັດເນາະ. ຊຶ່ງຂ້ອຍກໍໄດ້ເລືອກວິທີເກັບກ່ອງສົມບັດເນາະ ເພາະວ່າຕອນນີ້ຂ້ອຍອອນເຊີບຄົບ 4 ຊົ່ວໂມງລຽບຮ້ອຍແລ້ວ. ຊຶ່ງຂ້ອຍກໍໄດ້ເກັບໄປຫຼາຍກ່ອງຢູ່ເນາະ. ສຸດທ້າຍຂ້ອຍກໍໄດ້ ລັກສະນະມັນກໍຊິເປັນປະມານນີ້ເນາະ Fist of Darkness. ຫຼັງຈາກນັ້ນຂ້ອຍກໍໄດ້ເອົາ Fist of Darkness ມາກົດປຸ່ມລົງດັນເນາະ ແລະ ມາຊື້ຊິບໃນຈຸດລັບຫຼັງປາສາດ ກັບມາກົດປຸ່ມລົງດັນອີກຄັ້ງ ແລະ ຂ້ອຍກໍໄດ້ຕີກັບບອສລໍເນາະ ຕີໄປປະມານ 10 ປາຍໂຕເນາະ ຂ້ອຍກໍໄດ້ຄໍເບນມາແລ້ວ. ຈາກນັ້ນຂ້ອຍກໍໄດ້ເອົາຄໍເບນມາກົດປຸ່ມລົງດັນເນາະ ປະຕູລັບທາງລຸ່ມມັນກໍຊິເປີດອອກ ລວມກັບແຄບຊູນຈ່າຍເງິນມ່ວງ 2500 ແລ້ວເຮົາກໍຊິໄດ້ມາເລີຍເຜົາໃສ່ບລັອກ. ແລະ ຫຼັງຈາກນັ້ນຂ້ອຍກໍໄດ້ມາເຮັດເຜົາໃສ່ບລັອກ V2 ຕໍ່ ເປັນເຄວສເກັບດອກໄມ້ເນາະ ສາມສີ ຈ່າຍເງິນ 500,000 ແລ້ວກໍມາເຮັດເຜົາ V3 ຕໍ່ເນາະ. ຊຶ່ງເຄວສຂອງເຜົາໃສ່ບລັອກ V3 ກໍງ່າຍໆເນາະ ໃຫ້ເຮົາເອົາຜົນປີສາດອອກມາ ແລ້ວກໍຈ່າຍເງິນ 2 ລ້ານ ແລ້ວເຮົາກໍຊິໄດ້ເຜົາໃສ່ບລັອກ V3 ມາເລີຍ. ແລະ ຫຼັງຈາກນັ້ນຂ້ອຍກໍໄດ້ມາເຮັດເຜົາໃສ່ບລັອກ V4 ເນາະ ເປັນການຫຼົບລະເບີດເນາະ ແຕ່ຂ້ອຍກໍບໍ່ໄດ້ຫຼົບ ຂ້ອຍໃຊ້ບັກເອົາເນາະ. ຫຼັງຈາກເຮັດພາລະກິດແລ້ວເນາະ ຂ້ອຍກໍໄດ້ມາປະກອບຟັນເຟືອງ ແປງຮ່າງ ຈ່າຍເງິນມ່ວງ ແລ້ວກໍມາເຮັດຕໍ່ເນາະ. ອັນນີ້ຄືພາລະກິດປະກອບເຟືອງອັນສຸດທ້າຍເນາະ ລະເບີດຕົກມາໂຄດຫຼາຍ ແລ້ວກໍໂຄດໄວພ້ອມເນາະ. ແລະ ຫຼັງຈາກນັ້ນຂ້ອຍກໍໄດ້ເຮັດໄປເລື້ອຍໆເນາະ ຈົນຮອດເທຍ 10 ເລີຍ ແລ້ວຂ້ອຍກໍປິດງານໄປໄດ້ເນາະ. ລູກຄ້າຄົນນີ້ບອກເລີຍວ່າຈັດໜັກຈັດເຕັມເນາະ. ແລະ ສຳລັບໃຜທີ່ສົນໃຈເນາະ ຢາກເຮັດເຜົາ V4 ຫຼືວ່າເຮັດສິ່ງຕ່າງໆໃນເກມບລັອກຟຸດເນາະ ກໍສາມາດທັກມາໄດ້ເນາະ ເບີຢູ່ກ້ອງໂປຣໄຟລ໌.